ເບິ່ງເອົາເດີພີ່ນ້ອງເອີຍ. ນີ້ແຫຼະ ເຂົາເຮັດປະມານນີ້ແຫຼະພີ່ນ້ອງ. ນີ້ແຫຼະ ເພື່ອເຂົາເຮັດຄົວບໍ່ແມ່ນງ່າຍພີ່ນ້ອງເອີຍ ມັນເປັນຄືແບບນີ້ແຫຼະ. ປີນີ້ປີສຸດທ້າຍ ປີອັນເຮັດຄົວປີນີ້ ພົນລະເມືອງເຂົາເຮັດມີແຕ່ 120 ຄອບຄົວພີ່ນ້ອງເອີຍ. ແຕ່ລະປີອັນ 160 ປີນີ້ມັນຫຼຸດຄົນນີ້ພີ່ນ້ອງເອີຍ ມີແຕ່ 120 ຄົນຊື່ໆ. ປີສຸດທ້າຍໃຜກໍວ່າບໍ່ຢາກເຮັດ ກໍປະມານນີ້ແຫຼະ ເຂົາເຮັດນີ້ນະພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ເບິ່ງເຂົາເຮັດຄົວນີ້ເດີ ເຂົາເຮັດຄົວຕັ້ງແຕ່ເຊົ້າ 6 ໂມງພຸ້ນ ແຕ່ 6 ໂມງເຊົ້າພຸ້ນ ເຂົາເລີ່ມເຮັດເດີພີ່ນ້ອງເດີ ຍັງບໍ່ໄດ້ກິນຂ້າວຊ້ຳໃດ ເຮັດເພື່ອຢ້ານມັນບໍ່ແລ້ວພີ່ນ້ອງເອີຍ. ເຮັດຄົວປີຄັ້ງສຸດທ້າຍ ຫຼືວ່າເຂົາເອີ້ນວ່າສະພານເນາະພີ່ນ້ອງເນາະ ຄົນໄທຈະເອີ້ນວ່າສະພານເນາະ ແຕ່ວ່າບ້ານເຮົາເຂົາເອີ້ນວ່າຂົວເນາະພີ່ນ້ອງເອີຍ. ນີ້ຄັ້ງທຳອິດເຂົາເຮັດນີ້ເລີ່ມຕົ້ນ ເຕັມໆເລີຍວ່າເຂົາເຮັດ ເພາະວ່າມື້ນີ້ເຮົາຮັບຊົມຄືວ່າ ເບິ່ງເອົາພີ່ນ້ອງເອີຍ ຮັບຊົມແບບວ່າເລີ່ມເຮັດແລ້ວພີ່ນ້ອງເອີຍ. ຄົວນີ້ເລີ່ມຕົ້ນແບບໃດ ການເຮັດ ແລະ ການສ້າງເນາະພີ່ນ້ອງເນາະ ພາຍໃນມື້ດຽວພີ່ນ້ອງເອີຍ. ໂອເຄ ດຽວມື້ນີ້ເຮົາຊິຖ່າຍແຕ່ລະຊັອດ ແຕ່ລະຄລິບເນາະ ນີ້ມີຕະປູພີ່ນ້ອງເອີຍ ຕະປູ 10 ແລ້ວກະຕະປູ 8 ແລະ ມີລວດພ້ອມພີ່ນ້ອງເອີຍ. ການເຮັດຂົວເພື່ອຊິໃຫ້ເປັນຂົວຫັ້ນນະ ຂ້າມສາຍເຊລະນອງພີ່ນ້ອງເອີຍ. ຜົນງານພວກເຮົາເຮັດເພື່ອໃຫ້ຊິເປັນຂົວໄຕ່ໄດ້. ໂອ້ຍ ຖ່າຍອຸປະກອນນັ້ນນະ. ນີ້ເພິ່ນນີ້ຖາມໜ່ວຍ 3 ຢູ່ໝ່ອງໃດລະວະ ເພິ່ນບໍ່ຮູ້ໜ່ວຍເດ້ ແຕ່ກະເລາະຖາມຫາເບິ່ງ ສຸດໄປອັນຢູ່ກາງນ້ຳພຸ້ນແຫຼະພີ່ນ້ອງເອີຍ. ຊີວິດຂອງເພິ່ນຢູ່ພີ່ນ້ອງເອີຍ ເມຍກະຕຽດຊິເຈະລະຕະວານາກີ ຄັນຕະລໍ ຄວາມແລັກເກ.